ຕົກລົງວ່າໃຫ້ຮຽກໂຮມເອົາພະນັກງານທັງໝົດເທົ່າທີ່ຈະມາໄດ້ ມາພ້ອມກັນ ຮັບຮູ້ເຂົ້າໃຈນຳກັນ ເຖິງຈຸດປະສົງ ຄວາມຈຳເປັນ ຄວາມໝາຍ ຄວາມສຳຄັນຕ່າງໆ ທີ່ພັກ ແລະ ລັດຖະບານໄດ້ຊີ້ນຳໃຫ້ພວກເຮົາປັບປຸງກົງຈັກແນວຕັ້ງໃນລະບົບການເມືອງຂອງ ສປປ ລາວ ຂອງພວກເຮົາ. ໃຫ້ເຂົ້າໃຈວ່າບໍ່ແມ່ນປັບປຸງແຕ່ເມືອງເຮົາ, ທົ່ວປະເທດ, ເລີ່ມແຕ່ກະຊວງອົງການຂັ້ນສູນກາງມາ, ກໍມີຫຼາຍກະຊວງ ຫຼາຍອົງການໄດ້ປັບປຸງຮ່ວມກັນແລ້ວ. ແລະ ເປັນຫຍັງພວກເຮົາຈຶ່ງເອີ້ນມາໝົດພະນັກງານລັດຖະກອນ? ຍ້ອນວ່າສະພາບພະນັກງານຂອງພວກເຮົາມີໜ້ອຍ, ຕຳແໜ່ງງານມີຫຼາຍ ແລະ ພວກເຮົາໄດ້ຈະປັບປຸງກົງຈັກແນວຕັ້ງ ແລະ ສັບຊ້ອນພະນັກງານຢູ່ໃນຫ້ອງການອົງການທີ່ເປັນເປົ້າໝາຍຫັ້ນ ແລະ ຈະລາມໄປເຖິງຫ້ອງການອື່ນແດ່. ບໍ່ແມ່ນແຕ່ສະເພາະແຕ່ພະນັກງານ, ພວກເຮົາຍັງໄດ້ປັບປຸງສັບຊ້ອນ, ບາງທີກະໂຮມເຂົ້າກັນແລ້ວມັນເຫຼືອ ກໍໄດ້ເອົາໄປຫ້ອງການອື່ນເນາະ, ຫຼືວ່າຫ້ອງການໃດທີ່ບໍ່ພຽງພໍ ກໍໄດ້ເອົາຫ້ອງການທີ່ບໍ່ໄດ້ປັບປຸງມາຕື່ມໃສ່ນັ້ນເດ້. ມັນຈະໄດ້ເຄື່ອນຍ້າຍກັນຕາມຄວາມເໝາະສົມ ແລະ ສອດຄ່ອງກັບພາລະບົດບາດ 10 ນາທີເນາະ, ເພື່ອເຮັດໃຫ້ການຈັດຕັ້ງມີອັນກະທັດລັດໜັກແໜ້ນ. ບໍ່ແມ່ນກະທັດລັດເບົາບາງ, ບໍ່ແມ່ນດອກ, ກະທັດລັດແຕ່ວ່າໃຫ້ໜັກແໜ້ນເນາະ. ຈັ່ງຊັ້ນນະ ຈຸດປະສົງລວມນະມັນແນວນັ້ນເນາະ. ສະເໜີບັນດາສະຫາຍຄືຊັ້ນ ແລະ ຂ້າພະເຈົ້າຂໍອະນຸຍາດຜ່ານໂດຍຫຍໍ້ກ່ຽວກັບເອກະສານຂອງສູນກາງ ແລະ ຂອງແຂວງ ມີທັງໝົດເຈັດສະບັບນະສະຫາຍເນາະ, ແຕ່ຂ້າພະເຈົ້າຄິດວ່າຈະສະເໜີແຕ່ຈຸດສຳຄັນໆເນາະ. ແລະ ຂໍເລີ່ມຕົ້ນເຂົ້າສູ່ເນື້ອໃນເອກະສານທີໜຶ່ງ ເປັນເອກະສານມະຕິຂອງຄະນະບໍລິຫານງານສູນກາງພັກ ສະບັບທີ 03 ລົງວັນທີ 12 ມີນາ 2025 ວ່າດ້ວຍການປັບປຸງກົງຈັກການຈັດຕັ້ງ ແລະ ອີງຕາມກົດລະບຽບຂອງພັກປະຊາຊົນປະຕິວັດລາວ ສະໄໝທີ 11 ອີງຕາມມະຕິກອງປະຊຸມສະໄໝວິສາມັນຂອງຄະນະບໍລິຫານງານສູນກາງພັກສະໄໝທີ 11 ທີ່ດຳເນີນລະຫວ່າງວັນທີ 24 25 ກຸມພາ 2025. ອີງຕາມການຄົ້ນຄວ້າຂອງຄະນະປັບປຸງກົງຈັກການຈັດຕັ້ງ ສະເໜີຕໍ່ກອງປະຊຸມສະໄໝວິສາມັນຂອງຄະນະບໍລິຫານງານສູນກາງພັກ ສະໄໝທີ 11 ໃນຄັ້ງວັນທີ 25 ກຸມພາ 2025 ຄະນະບໍລິຫານງານສູນກາງພັກອອກມະຕິ ໜຶ່ງ ແລະ ເພິ່ນໄດ້ຍົກໃຫ້ເຫັນກ່ຽວກັບສະພາບລວມ, ເຫດຜົນ, ຄວາມຈຳເປັນຂອງການປັບປຸງການຈັດຕັ້ງໃນລະບົບການເມືອງຂອງ ສປປ ລາວ ຖືວ່ານັບແຕ່ການສ້າງຕັ້ງສາທາລະນະລັດປະຊາທິປະໄຕປະຊາຊົນລາວເປັນຕົ້ນມາ, ກົງຈັກການຈັດຕັ້ງໃນລະບອບການເມືອງປະຊາທິປະໄຕປະຊາຊົນໄດ້ຮັບການປັບປຸງບູລະນະຢ່າງຕໍ່ເນື່ອງ. ເຖິງຢ່າງນັ້ນກໍຕາມ, ເມື່ອທຽບໃສ່ໜ້າທີ່ການເມືອງ, ພາລະກິດປະຕິວັດຂອງພັກເຮົາ, ກົງຈັກການຈັດຕັ້ງຂອງປະເທດເຮົາຍັງບໍ່ທັນໜັກແໜ້ນ, ເຂັ້ມແຂງໄດ້ຢ່າງເຕັມສ່ວນແທ້, ຈຶ່ງຕ້ອງໄດ້ມີການປັບປຸງປ່ຽນແປງໄປຕາມລະດັບການຂະຫຍາຍຕົວທາງດ້ານການເມືອງ, ເສດຖະກິດ ແລະ ການປ່ຽນແປງທາງດ້ານແນວທາງນະໂຍບາຍຂອງພັກແຕ່ລະ